ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວເຊົ້າປະຈຳວັນອັງຄານ ວັນທີ 3 ມິຖຸນາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸດທິພົງ ເອກະສັນ ທິບພະຈັກ. ເຈົ້າ ດົນໆໄດ້ຄູ່ກັນເນາະ. ເຈົ້າ ແມ່ນແລ້ວ. ມາມື້ນີ້ ມາພົບກັນໃນມື້ນີ້ ຍັງຢູ່ໃນທ່າມກາງບັນຍາກາດຂອງວັນເດັກນ້ອຍສາກົນ ແລະ ເປັນວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ. ເຈົ້າ. ຫຼາຍພາກສ່ວນກໍມີການຈັດກິດຈະກຳ ບໍ່ວ່າຈະເປັນກິດຈະກຳການປູກຕົ້ນໄມ້ ຫຼືວ່າກິດຈະກຳຕ່າງໆທີ່ກ່ຽວກັບເດັກນ້ອຍ. ແລະ ນອກຈາກນັ້ນ ທ່ານຜູ້ຊົມ ນອກຈາກຂ່າວນີ້ກໍຍັງມີຂ່າວກ່ຽວກັບທາງເບື້ອງຂອງກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໄດ້ຮ່ວມກັບທາງບໍລິສັດເຫີໜານ ຊາງຈິວ ເຕັກນິກກະສິກຳຈຳກັດ ໄດ້ມີພິທີເປີດລົດທ່ຽວປະຖົມມະລຶກ ເພື່ອສົ່ງໝາກມ່ວງຈາກລາວເຮົາໄປທີ່ ສປ ຈີນ. ໂອ້ ເທື່ອທຳອິດເລີຍເນາະ. ເຈົ້າ. ມັນເກືອບ 100 ໂຕນພຸ້ນບໍ່? ເກືອບ 100 ໂຕນ. ແມ່ນແຫຼະ. 90 ໂຕນ ໄດ້ຍິນວ່າແມ່ນບໍ່? ມີບາງຄົນບອກວ່າ ໂອ້ຍ ຢາກຂໍເປັນໜຶ່ງໃນນັ້ນເດ້. ໜຶ່ງໃນນັ້ນ ໝາຍເຖິງວ່າ 1 ກິໂລໃນຈຳນວນ 90 ໂຕນ. ເພາະປີນີ້ໝາກໄມ້ຈາກລາວເຮົາ ເປັນຕົ້ນແມ່ນໝາກມ່ວງນີ້ ເປັນຫຼາຍເດ້ປີນີ້. ເຈົ້າ. ດົກອີ່ຫຼີ. ໝາກມ່ວງນອກຈາກສວນແລ້ວ ກັນຢູ່ເຮືອນຢູ່ຊານນີ້ກໍເປັນດີເດ້. ແມ່ນ ປີນີ້ນີ້ແມ່ນຮ້ອງວ່າທຸກທາງຢູ່ທຸກທາງກິນໂລດແຫຼະ. ເຈົ້າ. ສຳລັບໝາກມ່ວງ ແລ້ວກໍໝາກໄມ້ຊະນິດອື່ນໆ. ເຈົ້າ. ແລະ ນອກຈາກນັ້ນຍັງມີຂ່າວກ່ຽວກັບການລວງຄອງລະບາຍນ້ຳຂອງນະຄອນຫຼວງວຽງຈັນ. ອັນນີ້ກໍເພື່ອເປັນການສ້າງກິດຈະກຳໃນການລວງຄອງລະບາຍນ້ຳ ແມ່ນເພື່ອເຮັດໃຫ້ນ້ຳນີ້ມີການໄຫຼສະດວກດີ. ເພາະໄລຍະນີ້ແມ່ນກ້າວເຂົ້າສູ່ລະດູຝົນແລ້ວ ເຮົາເຫັນແລ້ວຝົນມາແຕ່ລະປີນີ້ ເຈົ້າ ນ້ຳຖ້ວມຂັງຕາມຖະໜົນຫົນທາງ ຝົນຕົກມານ້ຳໄຫຼບໍ່ທັນ ຖ້ວມແນ່ນອນ. ເຈົ້າ. ແຕ່ລະປີແລ້ວເນາະ. ເຈົ້າ. ແຕ່ວ່າມັນກໍມີຂີ້ເຫຍື້ອຂີ້ດິນໄປຕັນທຸກໆປີ ຕ້ອງໄດ້ກະກຽມເຮັດໄວ້ກ່ອນຮອດຍາມຝົນໜ້ອຍໜຶ່ງກໍດີ. ຖ້າວ່າຮອດຍາມຝົນແລ້ວມາຄວນນີ້ກໍຍາກ ກໍຍາກໄປອີກ ເນາະ. ເຈົ້າ. ອ່ະ ຫຼາຍຂ່າວທີ່ໜ້າສົນໃຈ ພວກເຮົາໄປເລີ່ມທີ່ເຊົ້າວັນທີ 1 ມິຖຸນາຜ່ານມາ ກສປ ການປະເທດໄດ້ນຳເອົາເບ້ຍດູ່ໃຫຍ່ 20 ເບ້ຍ, ຕົ້ນພ້າວ 200 ເບ້ຍ ແລ້ວກໍໄມ້ແຕ້ອີກ 500 ເບ້ຍ ມາປູກຢູ່ວິທະຍາຄານປ້ອງກັນຊາດໄກສອນ ພົມວິຫານ ໂດຍການເຂົ້າຮ່ວມຂອງທ່ານ ທອງລຸນ ສີສຸລິດ ປະທານປະເທດ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ. ພົນຈັດຕະວາ ຈັນດີ ສຸລິວົງສັກ ຫົວໜ້າກົມໃຫຍ່ພະລາທິການກອງທັບ ກະຊວງປ້ອງກັນປະເທດ ກ່າວໃນພິທີປູກຕົ້ນໄມ້ປະຈຳປີ 2025 ວ່າ ທຸກໆປີ ພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນຕ່າງໆ ຢູ່ຂັ້ນສູນກາງ ແລະ ທ້ອງຖິ່ນ ໃນຂອບເຂດທົ່ວປະເທດ ໄດ້ພາກັນຈັດກິດຈະກຳຢ່າງເປັນຂະບວນຟົດຟື້ນ ເພື່ອປູກໄມ້ໃຫ້ເປັນປ່າ, ແນໃສ່ເຮັດໃຫ້ເນື້ອທີ່ປ່າປົກຫຸ້ມທົ່ວປະເທດໃຫ້ໄດ້ 70 ສ່ວນຮ້ອຍໃນປີ 2025 ຕາມທິດທາງ ແລະ ຄາດໝາຍຂອງລັດຖະບານ. ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຫັນໄດ້ຄວາມສຳຄັນຂອງວຽກງານຄຸ້ມຄອງ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນການປົກປັກຮັກສາປ່າໄມ້, ເຊິ່ງໄດ້ກຳນົດເອົາປ່າຫຼາຍເຂດທົ່ວປະເທດເປັນປ່າປ້ອງກັນ ແລະ ປ່າສະຫງວນແຫ່ງຊາດ. ພ້ອມກັບຂະບວນການລວມຖັນແຖວກອງທັບພວກເຮົາ, ຫຼາຍກົມກອງ, ກຳລັງຫຼວງ, ກຳລັງທ້ອງຖິ່ນ ກໍໄດ້ພ້ອມກັນຈັດຕັ້ງສ້າງຂະບວນການປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນ, ເຊິ່ງກະຊວງປ້ອງກັນປະເທດກໍໄດ້ຈັດຕັ້ງພິທີປູກຕົ້ນໄມ້ເປັນປະຈຳທຸກໆປີ ເພື່ອເປັນການປະກອບສ່ວນໃນການສ້າງຄວາມສົມດຸນໃຫ້ແກ່ທຳມະຊາດ, ກໍຄືການປະກອບສ່ວນໃຫ້ແກ່ສັງຄົມ ເວົ້າລວມ, ເວົ້າສະເພາະກໍແມ່ນການສ້າງໃຫ້ກົມກອງມີສີຂຽວ, ສະອາດງາມຕາ, ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບຜົນປະໂຫຍດສູງສຸດ. ດັ່ງນັ້ນ, ຈຶ່ງຮຽກຮ້ອງໃຫ້ທຸກພາກສ່ວນຈົ່ງເປັນເຈົ້າການໃນການຄຸ້ມຄອງຮັກສາສິ່ງແວດລ້ອມ, ຄຽງຄູ່ກັບການປູກຕົ້ນໄມ້ໃນຄັ້ງນີ້, ກໍຄືໃນຊຸມປີຕໍ່ໜ້າ. ພວກເຮົາທຸກພາກສ່ວນ, ການຈັດຕັ້ງໃນສັງຄົມຕ້ອງມີຄວາມຮັບຜິດຊອບສູງໃນການປົກປັກຮັກສາ. ຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ປະກອບມີ ເບ້ຍໄມ້ດູ່ໃຫຍ່ 20 ຕົ້ນ, ຕົ້ນພ້າວ 200 ຕົ້ນ, ເບ້ຍໄມ້ແຕ້ 500 ເບ້ຍ. ສ່ວນທາງດ້ານກະຊວງສຶກສາທິການ ແລະ ກິລາ ກໍໄດ້ຈັດປູກຕົ້ນໄມ້ຢູ່ທີ່ວິທະຍາໄລເຕັກນິກວິຊາຊີບການລົດໄຟລາວຈີນ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ. ໂດຍການເປັນກຽດເຂົ້າຮ່ວມໃນການປູກຕົ້ນໄມ້ໃນຄັ້ງນີ້ ໂດຍມີທ່ານ ບຸນທອງ ຈິດມະນີ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ມີທ່ານ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຜູ້ບໍລິຫານຈາກທາງບໍລິສັດ ທາງລົດໄຟລາວ-ຈີນ, ລັດວິສາຫະກິດລົດໄຟແຫ່ງຊາດລາວ, ກຸ່ມບໍລິສັດກໍ່ສ້າງ ແລະ ຖືຫຸ້ນແຂວງຢູນນານ, ຄະນະນຳຈາກທາງກະຊວງສຶກສາທິການ ແລະ ກິລາ, ບັນດາຜູ້ຕາງໜ້າໃຫ້ກັບທາງຄູ່ຮ່ວມພັດທະນາ, ໂດຍມີຜູ້ບໍລິຫານ, ພະນັກງານ, ຄູ, ອາຈານ ແລະ ບັນດານັກຮຽນນັກສຶກສາໄດ້ເຂົ້າຮ່ວມ. ທ່ານ ພຸດ ສິມມາລາວົງ ໄດ້ກ່າວວ່າ ເພື່ອເປັນການສະເຫຼີມສະຫຼອງ 2 ວັນດັ່ງກ່າວນີ້ໃຫ້ມີຄວາມໝາຍ ແລະ ມີເນື້ອໃນໃຫ້ເປັນຂະບວນການທີ່ຟົດຟື້ນ, ທັງເປັນການໂຄສະນາໃນການປູກຈິດສຳນຶກໃຫ້ກັບພະນັກງານ, ຄູ, ອາຈານ, ນັກຮຽນນັກສຶກສາທົ່ວສັງຄົມ ໄດ້ລະນຶກເຖິງຄວາມສຳຄັນຂອງເດັກ ໃນການສ້າງພື້ນທີ່ສີຂຽວໃນສະຖານການສຶກສາໃຫ້ມີສະພາບແວດລ້ອມທີ່ດີ ແລະ ທັງເປັນການປະກອບສ່ວນໃນການຫຼຸດຜ່ອນພາວະໂລກຮ້ອນ. ພ້ອມກັນນັ້ນ, ທ່ານກໍຍັງໄດ້ກ່າວຕື່ມອີກວ່າ ວິທະຍາໄລແຫ່ງນີ້ເປັນວິທະຍາໄລທີ່ສ້າງຂຶ້ນໃໝ່ ໂດຍໄດ້ຮັບການສະໜັບສະໜູນຈາກທາງລັດຖະບານສາທາລະນະລັດປະຊາຊົນຈີນ, ທັງເປັນພື້ນຖານໂຄງລ່າງ, ຫຼັກສູດ ແລະ ການກໍ່ສ້າງຄູອາຈານ, ເຊິ່ງພາຍໃຕ້ການຄຸ້ມຄອງຂອງທາງກະຊວງສຶກສາທິການ ແລະ ກິລາ, ຈັດຕັ້ງການຮຽນການສອນໃນຫົກສາຂາ ກໍຄື ເຕັກນິກຫົວລົດໄຟ, ເຕັກນິກຕູ້ລົດໄຟ, ສັນຍານທາງລົດໄຟ, ວິສະວະກຳທາງລົດໄຟ, ຄຸ້ມຄອງຂົນສົ່ງທາງລົດໄຟ ແລະ ສະໜອງໄຟຟ້າທາງລົດໄຟ, ເຊິ່ງໄດ້ເລີ່ມຈັດການຮຽນການສອນມາຕັ້ງແຕ່ວັນທີ 23 ຕຸລາ ຂອງປີ 2023 ຫຼັກສູດຊັ້ນສູງ ລະບົບ 12+3 ໂດຍໄດ້ຮັບເອົານັກສຶກສາທີ່ຈົບມັດທະຍົມສຶກສາຕອນປາຍ. ປັດຈຸບັນນີ້ມີນັກຮຽນນັກສຶກສາທັງໝົດແມ່ນ 655 ຄົນ, ເປັນຍິງແມ່ນ 253 ຄົນ. ການປູກຕົ້ນໄມ້ໃນປີນີ້ແມ່ນມີການປະກອບສ່ວນຂອງທາງສະຖານອາຊີວະສຶກສາຕາມທິດສີຂຽວ ກໍຄືສ້າງໃຫ້ສະຖານການສຶກສາໃນຂອບເຂດທົ່ວປະເທດ ກາຍເປັນພື້ນທີ່ສີຂຽວ, ມີສະພາບແວດລ້ອມທີ່ດີ, ຄຽງຄູ່ກັບການໃຫ້ບໍລິການບັນດາທັກສະສີຂຽວ ແລະ ກໍເປັນມິດກັບສິ່ງແວດລ້ອມ ເພື່ອເປັນການດຶງດູດບັນດານັກຮຽນນັກສຶກສາໃຫ້ເຂົ້າເຖິງສະຖານການສຶກສາໃຫ້ຫຼາຍຍິ່ງຂຶ້ນ. ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນເປັນແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນຫາແຂວງໄຊສົມບູນ, ແຂວງຊຽງຂວາງ, ແຂວງຫົວພັນ, ດ່ານນ້ຳໂສຍ ຮອດຊາຍແດນລາວ-ຫວຽດນາມ ລະຫວ່າງລັດຖະບານລາວກັບກຸ່ມບໍລິສັດພົງສະຫວັນຈຳກັດ. ພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນແລວທາງຕັດໃໝ່ ຈັດຂຶ້ນວັນທີ 30 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມເປັນປະທານຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຮອງເຈົ້າແຂວງ, ທ່ານປະທານຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນຈຳກັດ, ທ່ານປະທານກຸ່ມບໍລິສັດພົງສະຫວັນ ພ້ອມບັນດາອົງການຈັດຕັ້ງທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ການລົງນາມໃນບົດບັນທຶກຕາງໜ້າລັດຖະບານແມ່ນທ່ານ ສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ຕາງໜ້າກຸ່ມບໍລິສັດພົງສະຫວັນແມ່ນທ່ານ ສົມບູນ ພົງສະຫວັນ ປະທານຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນຈຳກັດ, ມີຜູ້ຕາງໜ້າອົງການຈັດຕັ້ງທີ່ກ່ຽວຂ້ອງສອງຝ່າຍຮ່ວມລົງນາມເປັນພະຍານ. ລັດຖະບານແຫ່ງ ສປປ ລາວ ເຫັນໄດ້ຄວາມສຳຄັນຕໍ່ການພັດທະນາພື້ນຖານໂຄງລ່າງ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ການເຊື່ອມໂຍງເຊື່ອມຈອດແຂວງຕໍ່ແຂວງພາຍໃນປະເທດ ແລະ ອອກສູ່ສາກົນ, ຈຶ່ງໄດ້ມອບໝາຍໃຫ້ກຸ່ມບໍລິສັດພົງສະຫວັນຈຳກັດ ສຶກສາຄວາມເປັນໄປໄດ້ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນຫາແຂວງໄຊສົມບູນ, ແຂວງຊຽງຂວາງ, ຫົວພັນ, ດ່ານນ້ຳໂສຍ ຮອດຊາຍແດນລາວ-ຫວຽດນາມ. ເຊິ່ງການສຳຫຼວດອອກແບບສຶກສາຄວາມເປັນໄປໄດ້ຈະໃຊ້ເວລາ 2 ປີ. ຖ້າໂຄງການນີ້ສຳເລັດ ແມ່ນມີຄວາມໝາຍ ແລະ ມີຄວາມສຳຄັນຫຼາຍໃນການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມຂົນສົ່ງຈາກນະຄອນຫຼວງວຽງຈັນໄປສູ່ບັນດາແຂວງພາກເໜືອ, ກໍຄືໄປສູ່ເຂດທີ່ໝັ້ນຂອງການປະຕິວັດໃນສະໄໝຕໍ່ສູ້ປົດປ່ອຍຊາດ ແລະ ເຊື່ອມຕໍ່ໃສ່ປະເທດ ສສ ຫວຽດນາມ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ ມີການຂະຫຍາຍຕົວຂຶ້ນ ແລະ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ. ເມື່ອເວົ້າເຖິງໂຄງການກໍ່ສ້າງທາງດ່ວນດັ່ງກ່າວນີ້ ກໍເຫັນວ່າຫຼາຍຄົນກໍຕັ້ງໜ້າຕັ້ງຕາລໍຄອຍໄດ໋ ວ່າໂຄງການຕົວນີ້ຈະເລີ່ມລົງມືຕອນໃດ. ແຕ່ກໍເຊື່ອແນ່ວ່າຖ້າຫາກວ່າມີການກໍ່ສ້າງສຳເລັດ ມັນຈະນຳມາເຊິ່ງຜົນປະໂຫຍດຫຼາຍອັນ. ເຈົ້າ ຢູ່ທາງດ່ວນນະຄອນຫຼວງມາຮອດວັງວຽງນີ້ກໍ ໂອ້ ຄົນໃຊ້ຫຼາຍອີ່ຫຼີເດ້. ແມ່ນລະ ສະດວກສະບາຍ ເຮັດໃຫ້ວຽກງານການທ່ອງທ່ຽວກໍນັບມື້ນັບດີຂຶ້ນ. ແຕ່ວ່າຄັນຖ້າວ່າເສັ້ນທາງດ່ວນໂຕນີ້ເນາະ ຖ້າວ່າສຳເລັດນີ້ແມ່ນ ພຸ້ນໃດມັນຈະອອກໃສ່ຮອດຫວຽດນາມພຸ້ນເດ້. ແມ່ນ ສະນັ້ນ ເຈົ້າ ຄວາມສະດວກສະບາຍກໍຈະຍິ່ງຂຶ້ນ. ມາຕໍ່ກັນທີ່ຂ່າວທາງກະຊວງການຕ່າງປະເທດ ເພິ່ນໄດ້ມີການຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ. ກະຊວງການຕ່າງປະເທດໄດ້ຈັດພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ເຊິ່ງເປັນກຽດເຂົ້າຮ່ວມ ແລະ ນຳພາປູກຕົ້ນໄມ້ໃນຄັ້ງນີ້ ໂດຍມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາທ່ານຮອງລັດຖະມົນຕີ ແລະ ບັນດາຄະນະກົມ ພ້ອມດ້ວຍພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ການຈັດກິດຈະກຳປູກຕົ້ນໄມ້ຂອງທາງກະຊວງການຕ່າງປະເທດໃນຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການໃນການຄຳນັບຮັບຕ້ອນວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ 2025, ທັງເປັນການປະຕິບັດຕາມຄຳຂວັນ ສໍສີຂຽວຂອງນະຄອນຫຼວງວຽງຈັນທີ່ວາງອອກ, ສ້າງສະພາບແວດລ້ອມຢູ່ຂອບເຂດນະຄອນຫຼວງວຽງຈັນ ກໍຄືຂອບເຂດທົ່ວປະເທດ ໃຫ້ເປັນພື້ນທີ່ສີຂຽວ, ເຮັດໃຫ້ມີອາກາດທີ່ສົດຊື່ນ ແລະ ສ້າງຄວາມຮົ່ມເຢັນ, ທັງເປັນການປູກຈິດສຳນຶກໃຫ້ແກ່ບັນດາພະນັກງານລັດຖະກອນ ໃຫ້ມີຈິດໃຈມັກຮັກໃນການປູກຕົ້ນໄມ້ ເພື່ອປົກປັກຮັກສາສິ່ງແວດລ້ອມທີ່ດີ. ກິດຈະກຳດັ່ງກ່າວນີ້ຈັດຂຶ້ນທຸກໆປີ ເພື່ອເປັນການເພີ່ມພື້ນທີ່ສີຂຽວໃຫ້ກັບທຳມະຊາດ ແລະ ກໍເພື່ອເປັນການສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດໃຫ້ເປັນຂະບວນຟົດຟື້ນ. ສຳລັບປີນີ້ ທາງກະຊວງການຕ່າງປະເທດໄດ້ນຳເອົາຕົ້ນໄມ້ມາປູກ ແມ່ນມີຈຳນວນ 18 ຕົ້ນ ປະກອບດ້ວຍຕົ້ນໄມ້ໃຫ້ຮົ່ມ, ຕົ້ນໄມ້ໃຫ້ດອກ ແລະ ຕົ້ນໄມ້ກິນໝາກ ຄື ຕົ້ນບາລະມີ, ຕົ້ນດອກຄູນ, ຕົ້ນໝາກມ່ວງ, ຕົ້ນໝາກອາໂວກາໂດ, ຕົ້ນໝາກພູພັນໃຫຍ່ ແລະ ຕົ້ນໝາກຈຽງ ພ້ອມກັບຕົ້ນຝາງແດງ. ອອກຈາກກະຊວງການຕ່າງປະເທດ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ຈັດກິດຈະກຳເພື່ອຮ່ວມກັນສ້າງຂະບວນການສະເຫຼີມສະຫຼອງວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ, ໂດຍສະເພາະການຈັດກິດຈະກຳປູກຕົ້ນໄມ້ ແລະ ກະຈັດການສະແດງກາຍະສິນ. ເພື່ອປູກຕົ້ນໄມ້ໃຫ້ເປັນປ່າ, ແນໃສ່ເຮັດໃຫ້ເນື້ອທີ່ປ່າປົກຫຸ້ມທົ່ວປະເທດໃຫ້ໄດ້ 70 ສ່ວນຮ້ອຍໃນປີ 2025 ຕາມທິດທາງ ແລະ ຄາດໝາຍຂອງລັດຖະບານ, ໂດຍໄດ້ກຳນົດເອົາຫຼາຍເຂດໃນທົ່ວປະເທດເປັນປ່າປ້ອງກັນ ແລະ ປ່າສະຫງວນແຫ່ງຊາດ, ໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ, ປີນີ້ຄົບຮອບ 45 ປີ. ເພື່ອເປັນການຊຸກຍູ້ ແລະ ສົ່ງເສີມວັນດັ່ງກ່າວ, ພະນັກງານກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ພ້ອມກັນສ້າງຂະບວນການປູກຕົ້ນໄມ້ຢ່າງເປັນຂະບວນຟົດຟື້ນຂຶ້ນ ໃນວັນທີ 1 ມິຖຸນາ 2025 ໄດ້ນຳເອົາຕົ້ນໄມ້ອຸດສາຫະກຳ ແລະ ໄມ້ປະດັບມາປູກໄວ້ບໍລິເວນເດີ່ນຂອງຕຶກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຫຼັງໃໝ່ ຕັ້ງຢູ່ບ້ານນາແຄ ເມືອງໄຊທານີ ນະຄອນຫຼວງວຽງຈັນ. ເຂົ້າຮ່ວມກິດຈະກຳດັ່ງກ່າວມີທ່ານ ວັນສີ ກົວມົວ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີທ່ານນາງ ບຸນເຮືອງ ລີດັງ ຮອງປະທານກຸ່ມບໍລິສັດດາວເຮືອງຈຳກັດ ພ້ອມສາມອົງການຈັດຕັ້ງເຂົ້າຮ່ວມ. ກິດຈະກຳວັນປູກຕົ້ນໄມ້ຂອງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ, ເຊິ່ງຈຸດປະສົງຂອງກິດຈະກຳຄັ້ງນີ້ກໍຄືເພື່ອເປັນການສະເຫຼີມສະຫຼອງສອງວັນ ກໍຄືວັນປູກຕົ້ນໄມ້ແຫ່ງຊາດຄົບຮອບ 45 ປີ ແລະ ກໍວັນສະເຫຼີມສະຫຼອງວັນເດັກສາກົນ, ເຊິ່ງວ່າໃນນີ້ທາງກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ຮ່ວມກັບບໍລິສັດດາວເຮືອງ ພ້ອມກັນໃນການຈັດກິດຈະກຳການປູກຕົ້ນໄມ້ດັ່ງກ່າວ, ເຊິ່ງວ່າທັງຕົ້ນໄມ້ດັ່ງກ່າວທັງໝົດນີ້ມີຢູ່ 20 ຕົ້ນ, ເຊິ່ງເປັນຕົ້ນຂະໜາດກາງຫາໃຫຍ່ເນາະ, ເຊິ່ງວ່າພວກເຮົາກໍໄດ້ສົມທົບກັບບໍລິສັດ, ເຊິ່ງວ່າໃນນີ້ມີທັງຕົ້ນຈຳປາເນາະ ແລ້ວກໍຕົ້ນດູ່ທີ່ພວກເຮົາເອົາມາໃນຄັ້ງນີ້, ເຊິ່ງວ່າມາສະຖານທີ່ກໍຄືແມ່ນຕຶກກະຊວງຫຼັງໃໝ່ເນາະ ເພື່ອເຮັດໃຫ້ທາງກະຊວງເມື່ອໄດ້ຮັບການສ້າງຕັ້ງກໍມີຄວາມຮົ່ມເຢັນເນາະ, ຄວາມຮົ່ມເຢັນ ມີອັນວ່າຂຽວສະອາດເນາະ. ສະນັ້ນ ຂ້າພະເຈົ້າກໍຮຽກຮ້ອງມາຍັງທາງທຸກພາກສ່ວນ ກໍຄືສັງຄົມ ຮ່ວມກັນໃນການປູກຕົ້ນໄມ້ເນາະ ເພື່ອເຮັດໃຫ້ປະເທດຊາດໃຫ້ມີຄວາມສວຍສົດງົດງາມ ມີຄວາມຂຽວເນາະ. ແຕ່ທັງນີ້ທັງນັ້ນ ສິ່ງສຳຄັນທີ່ສຸດກໍແມ່ນການປົກປັກຮັກສາ ເຮັດໃຫ້ຕົ້ນໄມ້ດັ່ງກ່າວສາມາດຢູ່ລອດ ຖືວ່າຫຼາຍທີ່ສຸດນັ້ນແຫຼະເນາະເຈົ້າ. ຖືວ່າກິດຈະກຳດັ່ງກ່າວກໍເປັນກິດຈະກຳສົ່ງເສີມປູກຈິດສຳນຶກໃຫ້ກັບປະຊາຊົນເຮົາ ໂດຍສະເພາະແລະແມ່ນວັນປູກຕົ້ນໄມ້ແຫ່ງຊາດນີ້ແຫຼະເນາະ ເພື່ອເປັນການອະນຸລັກຮັກສາສິ່ງແວດລ້ອມ. ຄືພວກເຮົາຮູ້ນຳກັນນັ້ນແຫຼະເນາະ ສິ່ງແວດລ້ອມກໍເປັນຄືທຳມະຊາດໃຫ້ພວກເຮົາຫາຍໃຈເນາະ. ຖ້າພວກເຮົາມີການປົກປັກຮັກສາ ຫຼືວ່າສົ່ງເສີມການປູກຂຶ້ນ ຫຼືວ່າພື້ນທີ່ໃຫ້ມີພື້ນທີ່ສີຂຽວທົ່ວປະເທດ ຫຼືວ່າຂອບເຂດໃນພື້ນດິນຂອງປະເທດລາວເຮົານີ້ ຈະເຮັດໃຫ້ການທຳມະຊາດພວກເຮົາກໍມີສິ່ງແວດລ້ອມທີ່ດີຂຶ້ນ ແລະ ເຮັດໃຫ້ປ່າໄມ້ກໍມີຄວາມຍືນຍົງເນາະ. ສະນັ້ນແຫຼະ ຢາກຊວນ ຫຼືວ່າໃຫ້ປະຊາຊົນລາວເຮົາເນາະ ໃຫ້ມີຄວາມຈິດໃຈ ຫຼືວ່າໃນການ ປົກປັກຮັກສາອະນຸລັກສິ່ງແວດລ້ອມດັ່ງກ່າວຫັ້ນເນາະ. ອາດຈະປູກຢູ່ເຮືອນຊານກໍໄດ້ເນາະ ຫຼືວ່າຊິປູກຢູ່ສວນ ຫຼືວ່າຂອບເຂດທີ່ວ່າພື້ນທີ່ພວກເຮົາມີເນາະ. ອັນນີ້ກໍເປັນອັນໜຶ່ງທີ່ວ່າເປັນການດີໃນການສົ່ງເສີມສິ່ງແວດລ້ອມເນາະ. ໃນວັນດຽວກັນ, ທີ່ໂຮງກາຍະສິນແຫ່ງຊາດ ຕັ້ງຢູ່ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດກິດຈະກຳເປີດການສະແດງກາຍະສິນທີ່ມີຫຼາກຫຼາຍການສະແດງ, ສ້າງຄວາມຕື່ນເຕັ້ນມ່ວນຊື່ນໃຫ້ແກ່ຜູ້ເຂົ້າຮ່ວມຊົມ, ເພື່ອເປັນການສ້າງຂະບວນການສະເຫຼີມສະຫຼອງ 2 ວັນດັ່ງກ່າວໃຫ້ເປັນຂະບວນການຟົດຟື້ນ. ທ່ານຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຈັດກິດຈະກຳປູກຕົ້ນໄມ້ຢູ່ທີ່ສວນຂອງຕົນເອງ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ. ວັນທີ 1 ມິຖຸນາ 2025 ທີ່ສວນສັງທອງ, ທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມຄອບຄົວ ໄດ້ຈັດກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຂຶ້ນ ເພື່ອເປັນການປະຕິບັດຜັນຂະຫຍາຍແນວທາງຂອງລັດຖະບານກ່ຽວກັບວຽກງານປ່າໄມ້, ພ້ອມທັງເປັນການປູກຈິດສຳນຶກໃຫ້ທົ່ວສັງຄົມ ໃນການສົ່ງເສີມການປູກໄມ້ ແລະ ຟື້ນຟູປ່າໃຫ້ກວ້າງຂວາງ ແລະ ເປັນໄປຕາມທິດທາງທີ່ພັກລັດຖະບານວາງອອກ. ກິດຈະກຳໃນຄັ້ງນີ້ແມ່ນຈັດຂຶ້ນເປັນຄັ້ງທີ 7 ໂດຍມີທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານເອກອັກຄະລັດຖະທູດສາທາລະນະລັດເກົາຫຼີປະຈຳລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທະນາຄານຊາຄອມແບັງລາວ ເພື່ອໃຫ້ການສະໜັບສະໜູນ, ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພາກສ່ວນອື່ນໆ ເຂົ້າຮ່ວມປູກຕົ້ນໄມ້ກິນໝາກ ຄືຕົ້ນໝາກຖົ່ວລຽນ ຈຳນວນ 250 ຕົ້ນ. ນອກຈາກການປູກຕົ້ນໄມ້ແລ້ວ, ທາງສວນຍັງໄດ້ນຳສະເໜີຜົນສຳເລັດ ກໍຄືໝາກຜົນແຫ່ງການປູກຕົ້ນໄມ້ໃນໄລຍະ 6 ປີທີ່ຜ່ານມາ, ໂດຍສະເພາະແມ່ນການປູກຕົ້ນໄມ້ຍາງທີ່ເລີ່ມປູກມາແຕ່ປີ 2019. ປັດຈຸບັນບັນດາຕົ້ນຍາງແມ່ນພວມເຕີບໃຫຍ່ ແລະ ສາມາດຊື່ນຊົມຜົນຜະລິດຢູ່ໃນສວນໄດ້. ທຸກໆປີວັນທີ 1 ເດືອນ 6 ໄທເຮົາກໍໄດ້ມາປູກຕົ້ນໄມ້ ຫຼືວ່າເຮັດສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ. ໄທເຮົາເລີ່ມມາແຕ່ 2018 ແລະ ຕົ້ນຍາງນີ້ເລີ່ມປູກ 2019 ມາດຽວນີ້ໄດ້ 7 ປີແລ້ວ ກໍເລີຍມາ ມື້ນີ້ມາຊົມເຊີຍຜົນງານໂຕທີ່ປູກໄປແລ້ວແດ່. ຕົ້ນຍາງນີ້ 500 ຕົ້ນ, ຕົ້ນດູ່, ຕົ້ນຂະຍຸງ, ຕົ້ນຫຍັງ 2,500 ຕົ້ນ. ປີນີ້ໄທເຮົາເລີ່ມປູກຕົ້ນໄມ້ກິນໝາກ ມີຕົ້ນຖົ່ວລຽນ 250 ຕົ້ນ. ຄາດວ່າສວນແຫ່ງນີ້ມັນກໍມີເນື້ອທີ່ຢູ່ 21 ເຮັກຕາ ແລະກະປູກຕົ້ນໄມ້ກິນໝາກກະ 4 ເຮັກຕາ, ຕົ້ນໄມ້ຍາວນານ 4 ເຮັກຕາ, ໜອງປາ 3 ເຮັກຕາ ແລະກະຕົ້ນຢາງພາລາ ຊຶ່ງໃຫ້ເງິນທຸກໆ 15 ມື້ຫັ້ນ 10 ເຮັກຕາ. ກະເຫັນວ່າເກີດດອກອອກຜົນ. ດັ່ງນັ້ນ ທຸກໆປີເຮົາກໍໄດ້ມາສະເຫຼີມສະຫຼອງ ມາເບິ່ງຜົນງານໂຕທີ່ປູກໄປແລ້ວ. ຜູ້ທີ່ສະໜັບສະໜູນຫຼັກກໍແມ່ນສະຫະກອນແບັງ ເພິ່ນໃຫ້ປີໜຶ່ງ 20 ລ້ານ, ມາຮອດດຽວນີ້ປະມານ 140 ລ້ານ ຄັນຖ້າຈື່ບໍ່ຜິດເນາະ. ປີນີ້ເພິ່ນກໍໃຫ້ 20 ລ້ານ ແລ້ວປູກໂດຍພະນັກງານສະພາການຄ້າ, ສະມາຄົມນັກຂ່າວ, ທາງບໍລິສັດເບຍກໍສະໜັບສະໜູນ ແລ້ວກໍທາງໝູ່ຄູ່ທີ່ວ່າມາຮ່ວມປູກນຳກັນໃນແຕ່ລະປີ. ເພື່ອເພີ່ມເນື້ອທີ່ສີຂຽວໃຫ້ ສປປ ລາວ ຫັ້ນ ກະເຊີນຊວນຜູ້ໃດທີ່ມີດິນເປົ່າວ່າງ ກະຢາກໃຫ້ປູກຕົ້ນໄມ້ ເພາະວ່າອະນາຄົດມັນກະຈະໃຫ້ ແມ່ນຫຍັງເກາະ ໂລກມັນບໍ່ຮ້ອນຫຼາຍປານໃດ. ວຽງຈັນມີຕົ້ນໄມ້ທີ່ສວຍງາມແມ່ນຫຍັງຫັ້ນແຫຼະ ແຕ່ເຮົາກະພະຍາຍາມປົກປັກຮັກສາ ແລະ ປູກຈິດສຳນຶກຂອງຄົນລຸ້ນໃໝ່ ໃຫ້ເຂົາເຈົ້າຮັກປູກຕົ້ນໄມ້ ເພື່ອໃຫ້ ສປປ ລາວ ເຮົາມີເນື້ອທີ່ສີຂຽວນັບມື້ນັບເພີ່ມຂຶ້ນ. ກິດຈະກຳປູກຕົ້ນໄມ້ຢູ່ສວນສັງທອງເລີ່ມມາແຕ່ປີ 2018. ໃນເບື້ອງຕົ້ນແມ່ນໄດ້ເລີ່ມປູກຕົ້ນຍາງຈຳນວນ 500 ຕົ້ນ, ຕົ້ນດູ່ ແລະ ຕົ້ນຂະຍຸງ 2,500 ຕົ້ນ ແລະ ຕົ້ນໄມ້ອື່ນໆ. ໃນຕໍ່ໜ້າທາງສວນຈະສືບຕໍ່ປູກຕົ້ນໄມ້ອື່ນໆຕື່ມອີກ ເພື່ອເປັນການປະຕິບັດຕາມຄຳຂວັນທີ່ວ່າ ປູກຕົ້ນໄມ້ໃນວັນນີ້ເພື່ອລູກຫຼານໃນວັນໜ້າ. ຈົ່ງຊ່ວຍກັນປູກຕົ້ນໄມ້ໃຫ້ເປັນປ່າ ເພື່ອເປັນສິນຄ້າ ແລະ ປະກອບສ່ວນໃນການປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນການປ່ຽນແປງດິນຟ້າອາກາດ. ສິດເກົ່າທີ່ຮຽນຈົບຈາກໂຮງຮຽນອຸດົມວຽງຈັນ ປີ 1975 ຫາ 1981 ໄດ້ສ້າງກິດຈະກຳເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ. ໃນວັນທີ 30 ພຶດສະພາ 2025 ທີ່ໂຮງຮຽນມັດທະຍົມສົມບູນວຽງຈັນ, ສິດເກົ່າລີເຊວຽງຈັນ ຫຼື ອຸດົມວຽງຈັນ 1975 ເຖິງ 1981 ໄດ້ຮ່ວມກັບທາງຄະນະອຳນວຍການ, ຄູ, ອາຈານ, ພະນັກງານໂຮງຮຽນ ມສ ວຽງຈັນ ກິດຈະກຳປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ພ້ອມທັງສ້າງຂະບວນການກິລາບານເຕະມິດຕະພາບຂຶ້ນເປັນຄັ້ງທີສອງ ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງສິດເກົ່າອຸດົມວຽງຈັນ ແລະ ຄະນະອຳນວຍການ, ຄູ, ອາຈານ ຮຸ່ນສືບທອດ. ໃນໂອກາດທີ່ຢ້ຽມຢາມ ແລະ ສ້າງກິດຈະກຳຢູ່ໂຮງຮຽນທີ່ເຄີຍອົບຮົມບົ່ມສອນໃນໄລຍະ 1975 ເຖິງ 1981 ບັນດາສິດເກົ່າໄດ້ຮ່ວມໃຈກັນມອບອຸປະກອນກິລາໃຫ້ແກ່ໂຮງຮຽນ, ໃນນັ້ນປະກອບມີເຄື່ອງກິລາຈຳນວນ 20 ຊຸດ, ບານເຕະສອງໜ່ວຍ, ລວມມູນຄ່າ 5 ລ້ານກີບ. ໂດຍໃນໄລຍະທີ່ຜ່ານມາ, ບັນດາສິດເກົ່າຮຸ່ນນີ້ກໍໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອໂຮງຮຽນຕະຫຼອດມາ, ໂດຍໄດ້ມີການມອບເງິນຈຳນວນ 20 ລ້ານກີບໃຫ້ກັບລູກຫຼານກອງດຸລິຍາງຂອງໂຮງຮຽນ ແລະ 50 ລ້ານກີບໃຫ້ແກ່ໂຮງຮຽນ ເພື່ອນຳໃຊ້ເຂົ້າໃນວຽກງານທີ່ຈຳເປັນອື່ນໆ. ມື້ນີ້ກໍດີໃຈທີ່ໄດ້ມາຮ່ວມກິດຈະກຳນຳໝູ່ເພື່ອນສິດເກົ່າເນາະ, ພ້ອມກັນມາຮ່ວມພິທີປູກຕົ້ນໄມ້ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລ້ວກໍມີການພົບປະສັງສັນກັບຄູອາຈານເນາະ, ຈະໄດ້ມີການແຂ່ງຂັນກິລາມິດຕະພາບເນາະ, ໄປເຕະບານຮ່ວມກັນ. ຮູ້ສຶກດີໃຈຫຼາຍເນາະ, ມື້ນີ້ທີ່ໄດ້ພົບໜ້າພໍ້ຕາໝູ່ເພື່ອນຫຼາຍຄົນ. ຂ້າພະເຈົ້າເອງກໍເປັນໜຶ່ງໃນອະດີດສິດເກົ່າເນາະ, ສະໄໝກ່ອນເພິ່ນເອີ້ນວ່າໂຮງຮຽນອຸດົມວຽງຈັນ, ດຽວນີ້ເປັນ ມສ ວຽງຈັນ, ລຸ້ນດຽວກັນນີ້ແຫຼະເນາະ. ກໍຮູ້ສຶກດີໃຈຫຼາຍ ມື້ນີ້ທີ່ໄດ້ມີໂອກາດໄດ້ມາຮ່ວມກິດຈະກຳ, ຫຼັກໆກໍແມ່ນເນື່ອງໃນໂອກາດວັນທີ 1 ເດືອນ 6 ເນາະ, ວັນປູກຕົ້ນໄມ້ແຫ່ງຊາດ, ວັນເດັກນ້ອຍສາກົນ, ແລ້ວກໍພວກເຮົາກໍໄດ້ມາເຕົ້າໂຮມກັນ. ຈຸດປະສົງຫຼັກໆກໍແມ່ນກັບມາບ່ອນທີ່ຫຼໍ່ຫຼອມພວກເຮົາເນາະ, ຈົນໄດ້ເປັນປັດຈຸບັນນີ້ແຫຼະ. ກໍຮູ້ສຶກພູມໃຈ ແລ້ວກໍເພິ່ນຊິພະຍາຍາມມາຊ່ວຍ ມາກັບຄືນມາຫານ້ອງນັກຮຽນສ້າງລຸ້ນໃໝ່ຫັ້ນແຫຼະເນາະ, ເພື່ອສືບທອດພາລະກິດຂອງຊາດຫັ້ນແຫຼະເນາະ. ແລ້ວກໍມື້ນີ້ກໍຊິມີຫຼາຍໆກິດຈະກຳທີ່ຈະເຮັດນຳກັນ, ບໍ່ວ່າຈະເປັນປູກຕົ້ນໄມ້ ແລ້ວກໍມີແຂ່ງຂັນເຕະບານສາມັກຄີ ແລ້ວກໍຈົບລົງດ້ວຍງານພົບປະກິນເຂົ້າສາມັກຄີເນາະ. ກະເຈົ້າ ຂອບໃຈຫຼາຍໆ. ການຈັດກິດຈະກຳພົບປະສິດເກົ່າ ແລະ ຄູອາຈານ ແມ່ນຈັດຂຶ້ນທຸກໆ 2 ປີ. ໃນນັ້ນມີບັນດາໝູ່ຄູ່ທີ່ເປັນສິດເກົ່າທີ່ຢູ່ລາວ ແລະ ບັນດາໝູ່ເພື່ອນສິດເກົ່າທີ່ຢູ່ຕ່າງປະເທດ ທີ່ໃຫ້ການສະໜັບສະໜູນເຂົ້າຮ່ວມ. ທັງນີ້ກໍເພື່ອເປັນການແນໃສ່ສ້າງຄວາມສາມັກຄີຮັກແພງປອງດອງລະຫວ່າງໝູ່ຄູ່ທີ່ຢູ່ລາວ ແລະ ຕ່າງປະເທດ ໃຫ້ມີຈິດໜຶ່ງໃຈດຽວ ເພື່ອພ້ອມກັນສ້າງສາພັດທະນາປະເທດຊາດ, ດັ່ງຄຳຂວັນທີ່ວ່າ ບໍ່ມີໃຜຮັກຄົນລາວເຮົາເທົ່າຄົນລາວເຮົາຮັກກັນ, ບໍ່ມີໃຜຮັກຊາດລາວເທົ່າຄົນລາວເຮົາດ້ວຍກັນ. ວັນທີ 1 ມິຖຸນາ ເປັນວັນປູກຕົ້ນໄມ້ແຫ່ງຊາດ ແລະ ເປັນວັນເດັກນ້ອຍສາກົນ. ດັ່ງນັ້ນ ທາງສູນວັດທະນະທຳຈີນປະຈຳລາວ ຈຶ່ງໄດ້ຈັດເວທີການສະແດງ ເພື່ອໃຫ້ບັນດານ້ອງໆໄດ້ສະແດງອອກເຖິງຄວາມສາມາດຂອງເຂົາເຈົ້າ ໂດຍຜ່ານການສະແດງ ທັງຮຽນຮູ້ສິລະປະເຄື່ອງປັ້ນຈື່ຊາ ພາຍໃຕ້ຫົວຂໍ້ ອຸນຫະພູມຂອງເຄື່ອງປັ້ນຈື່ຊາ. ຈັດກິດຈະກຳພາຍໃຕ້ຫົວຂໍ້ ອຸນຫະພູມຂອງເຄື່ອງປັ້ນຈື່ຊາ ຈັດຂຶ້ນໃນວັນທີ 1 ພຶດສະພາ 2025 ທີ່ສູນວັດທະນະທຳຈີນປະຈຳລາວ. ເຂົ້າຮ່ວມມີທ່ານ ຫຼີ ຢີຜິງ ຫົວໜ້າສູນວັດທະນະທຳຈີນປະຈຳລາວ ພ້ອມພະນັກງານ ແລະ ນ້ອງນ້ອຍທີ່ມາຈາກຫຼາຍພາກສ່ວນເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ໂດຍກິດຈະກຳຄັ້ງນີ້ເປັນເວທີສະແດງສິລະປະວັນນະຄະດີ ເພື່ອເປີດໂອກາດໃຫ້ນ້ອງໆທີ່ມາຈາກຫຼາຍພາກສ່ວນໄດ້ມີເວທີການສະແດງ, ທັງເປັນການກະຕຸກຊຸກຍູ້ໃຫ້ເຂົາເຈົ້າກ້າສະແດງອອກຄວາມຮູ້ຄວາມສາມາດຂອງເຂົາເຈົ້າໃນການສະແດງ, ປະກອບມີການສະແດງເດີນແບບ, ອາພອນ, ການຟ້ອນລວມໝູ່, ການຮ້ອງເພງ ແລະ ການເຕັ້ນປະກອບສຽງເພງ ແລະ ອື່ນໆ ທີ່ສ້າງຄວາມເບີກບານມ່ວນຊື່ນແກ່ຜູ້ຊົມ, ກໍຄືຜູ້ປົກຄອງທີ່ໄດ້ເຫັນລູກຫຼານມີຄວາມກ້າສະແດງອອກໂດຍຜ່ານລາຍການສະແດງ. ພ້ອມນີ້ຜູ້ເຂົ້າຮ່ວມໄດ້ຮັບຟັງ ແລະ ສຳຜັດກັບສິລະປະເຄື່ອງປັ້ນຈື່ຊາ ຫົວຂໍ້ ອຸນຫະພູມຂອງເຄື່ອງປັ້ນຈື່ຊາ, ເຄື່ອງປັ້ນດິນເຜົາ ເປັນຫຼັກໄຊທີ່ສຳຄັນໃນການສຳຫຼວດພູມປັນຍາຂອງມະນຸດ ແລະ ເປັນພະຍານຂອງການເດີນທາງຄັ້ງຍິ່ງໃຫຍ່ຂອງມະນຸດ ຈາກຄວາມບໍ່ຮູ້ສູ່ອາລິຍະທຳ. ໃນປະຫວັດສາດອັນຍາວນານຂອງອາລິຍະທຳຈີນ, ສິລະປະເຄື່ອງປັ້ນດິນເຜົາ ປຽບດັ່ງໄຂ່ມຸກທີ່ເປັ່ງປະກາຍສ່ອງສະຫວ່າງໃຫ້ກັບເສັ້ນທາງແຫ່ງປະຫວັດສາດ ແລະ ກາຍເປັນຂົວແຫ່ງການແລກປ່ຽນວັດທະນະທຳຈີນກັບຕ່າງປະເທດ. ໄປຕໍ່ທີ່ກົມຊັບພະຍາກອນນ້ຳ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຈັດຂະບວນການອອກແຮງງານອະນາໄມຄອງລະບາຍໃນຕົວເມືອງວຽງຈັນ ເນື່ອງໃນໂອກາດສະເຫຼີມສະຫຼອງວັນນ້ຳໂລກ, ວັນນ້ຳແຫ່ງຊາດ, ວັນດິນບໍລິເວນນ້ຳໂລກ ແລະ ວັນດິນທ່ານ ຕົມໂລກປະຈຳປີ 2025 ພາຍໃຕ້ຫົວຂໍ້ ການອະນຸລັກແຫຼ່ງນ້ຳຄືໜ້າທີ່ຂອງທຸກຄົນ ແລະ ປົກປັກຮັກສາທີ່ດິນບໍລິເວນນ້ຳ ເພື່ອອະນາຄົດຂອງພວກເຮົາໝົດທຸກຄົນ. ຂະບວນການອອກແຮງງານອະນາໄມຄອງລະບາຍນ້ຳໃນຕົວເມືອງວຽງຈັນ ຈັດຂຶ້ນໃນວັນທີ 31 ພຶດສະພາ 2025 ໂດຍການເຂົ້າຮ່ວມຂອງທ່ານ ຈັນທະເນດ ບົວລະພາ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີບັນດາຫົວໜ້າກົມ, ຮອງກົມ, ພະນັກງານ ພ້ອມດ້ວຍປະຊາຊົນເຂົ້າຮ່ວມ. ການສ້າງຂະບວນການອອກແຮງງານອະນາໄມຄອງລະບາຍນ້ຳໃນຄັ້ງນີ້ ແມ່ນເພື່ອສ້າງຈິດສຳນຶກໃຫ້ກັບປະຊາຊົນໃນການປ້ອງກັນນ້ຳຖ້ວມ ແລະ ເປັນການລະບາຍນ້ຳໃນຕົວເມືອງ ເພື່ອເປັນການຮອງຮັບລະດູຝົນໃນປີນີ້ໃຫ້ນ້ຳໄຫຼສະດວກດີຂຶ້ນ. ວຽກງານຄຸ້ມຄອງລະບົບລະບາຍນ້ຳເປື້ອນ, ນ້ຳຝົນໃນຕົວເມືອງ ກໍຄື ສາຍຫ້ວຍ, ສາຍຮ່ອງ, ຄອງ, ບຶງ ແລະ ອ່າງພັກນ້ຳຕາມທຳມະຊາດ ກໍແມ່ນວຽກງານໜຶ່ງທີ່ສຳຄັນທີ່ທຸກໆຄົນ ແລະ ທຸກພາກສ່ວນທີ່ກ່ຽວຂ້ອງຕ້ອງໄດ້ເອົາໃຈໃສ່, ສຶກສາ, ຄົ້ນຄວ້າຜົນກະທົບທາງດ້ານສິ່ງແວດລ້ອມ ເພື່ອຕ້ານໄພນ້ຳຖ້ວມຂັງໃນຕົວເມືອງ ໃຫ້ທັນກັບເຫດການສະພາບໃນປັດຈຸບັນ ກໍຄືອະນາຄົດ. ໃນໄລຍະທີ່ຜ່ານມາ, ລັດຖະບານກໍໄດ້ລົງທຶນມະຫາສານເພື່ອກໍ່ສ້າງລະບົບພື້ນຖານໂຄງລ່າງ ເຊັ່ນ ຖະໜົນຫົນທາງ, ຮ່ອງລະບາຍນ້ຳເປື້ອນຕ່າງໆໃນຕົວເມືອງ, ໂດຍສະເພາະກໍແມ່ນໃນນະຄອນຫຼວງວຽງຈັນ. ເຊິ່ງກົມຊັບພະຍາກອນນ້ຳກໍຫວັງວ່າການປະກອບສ່ວນຂອງພວກເຮົາໃນການລະບາຍຄອງໃນເຂດຄູວຽງເທື່ອນີ້ ຈະເປັນໜຶ່ງຂອງການລະບາຍນ້ຳໃນຕົວເມືອງຂອງນະຄອນຫຼວງວຽງຈັນ ແລະ ຢາກໃຫ້ກິດຈະກຳດັ່ງກ່າວນີ້ຜັນຂະຫຍາຍໄປສູ່ຈຸດອື່ນໆຂອງນະຄອນຫຼວງ ແລະ ກໍຂອງທົ່ວປະເທດ. ຜູ້ທີ່ມາເຂົ້າຮ່ວມຂອງພວກເຮົາແມ່ນມາຈາກຫຼາຍພາກສ່ວນເນາະ, ມີຄົນຈາກກະຊວງຊັບ, ຈາກພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຈາກບັນດາອົງການຜູ້ໃຫ້ທຶນ ແລະ ກະທັງບັນດາພີ່ນ້ອງປະຊາຊົນຢູ່ໃນເຂດອ້ອມບ້ານໃກ້ຄຽງນະເຈົ້າ. ຂ້າພະເຈົ້າຈະຂໍຮຽກຮ້ອງໃຫ້ທັງ ໂດຍສະເພາະແມ່ນອົງການຈັດຕັ້ງຂອງບ້ານ ຂອງເມືອງ ແລະ ກະພາກສ່ວນເອກະຊົນທີ່ຢູ່ອ້ອມຂ້າງນະຄອນຫຼວງວຽງຈັນ ແລະ ຢູ່ໃນລຽບຕາມຄອງນ້ຳຕ່າງໆເນາະ ໃຫ້ຊ່ວຍກັນຮັກສາອະນາໄມຄອງນ້ຳ ໂດຍສະເພາະບໍ່ຖິ້ມຂີ້ເຫຍື້ອປະເພດປລາສຕິກ ຫຼືວ່າຂີ້ເຫຍື້ອຕ່າງໆທີ່ວ່າຈະມາອຸດຕັນຄອງເນາະ ແລະ ກໍພ້ອມກັນເສຍຫຍ້າລະບາຍຄອງ ເພື່ອບໍ່ໃຫ້ມີນ້ຳຂັງໃນຄອງຂອງພວກເຮົາໃນທົ່ວນະຄອນຫຼວງໃນຕໍ່ໆໄປນະເຈົ້າ. ໃນການສ້າງຂະບວນການອອກແຮງງານອະນາໄມຄອງລະບາຍນ້ຳໃນຄັ້ງນີ້ ແມ່ນເພື່ອເປັນການສ້າງຈິດສຳນຶກໃຫ້ແກ່ປະຊາຊົນໃນການປ້ອງກັນນ້ຳຖ້ວມ ແລະ ເປັນການລະບາຍນ້ຳໃນຕົວເມືອງ ເພື່ອຫວັງວ່າຈະເຮັດໃຫ້ນ້ຳໄຫຼສະດວກດີຂຶ້ນ. ເຊິ່ງເຂດທີ່ອະນາໄມລວງຄອງລະບາຍນ້ຳ ແມ່ນຢູ່ເຂດບ້ານໂພນສະຫວັນ ແລະ ບ້ານບຶງຂະຫຍອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມີຄວາມຍາວ 500 ກວ່າແມັດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ສ່ວນທາງດ້ານກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ເພິ່ນກໍໄດ້ຮ່ວມກັບທາງບໍລິສັດເຫີໜານ ຊາງຈິວ ເຕັກນິກກະສິກຳຈຳກັດ ໄດ້ຈັດພິທີເປີດຖ້ຽວລົດປະຖົມມະລຶກ ເພື່ອສົ່ງອອກໝາກມ່ວງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ. ພິທີເປີດຖ້ຽວລົດປະຖົມມະເລີກສົ່ງອອກໝາກມ່ວງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປສາທາລະນະລັດ ປະຊາຊົນຈີນ ຈັດຂຶ້ນໃນວັນທີ 30 ພຶດສະພາ 2025 ໂດຍການເຂົ້າຮ່ວມເປັນພະຍານຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານເຈົ້າແຂວງ ແລະ ຮອງເຈົ້າແຂວງບໍລິຄຳໄຊ ແລະ ຄຳມ່ວນ, ເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນຍຸດທະສາດຂອງກະຊວງກະສິກຳ ແລະ ປ່າໄມ້, ແຜນຍຸດທະສາດຂອງກົມປູກຝັງ ແລະ ແຜນວາລະແຫ່ງຊາດໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້, ໂດຍສະເພາະແມ່ນການແກ້ໄຂບັນຫາທາງດ້ານເສດຖະກິດທີ່ຕິດພັນກັບຂະແໜງການກະສິກຳ ແລະ ປ່າໄມ້, ເວົ້າລວມ ເວົ້າສະເພາະແມ່ນຂະແໜງການປູກຝັງ. ມາຮອດປັດຈຸບັນ, ພວມຊຸກຍູ້ການຜະລິດ ແລະ ປຸງແຕ່ງສິນຄ້າທີ່ມີທ່າແຮງ ແລະ ຕະຫຼາດຮອງຮັບເພື່ອການສົ່ງອອກ, ໂດຍກະຊວງກະສິກຳ ແລະ ປ່າໄມ້ ໄດ້ມອບໜ້າທີ່ອັນສຳຄັນໃຫ້ກົມປູກຝັງສຸມໃສ່ສອງວຽກຈຸດສຸມໃຫຍ່ຄື ຊຸກຍູ້ສົ່ງເສີມການຜະລິດກະສິກຳເພື່ອທົດແທນການນຳເຂົ້າ ທັງເພື່ອຫຼຸດຜ່ອນການໄຫຼອອກເງິນຕາໄປຕ່າງປະເທດ ແລະ ສຸມໃສ່ການຊຸກຍູ້ການຜະລິດກະສິກຳຕິດພັນກັບການປຸງແຕ່ງເປັນສິນຄ້າເພື່ອສົ່ງອອກໄປຕ່າງປະເທດ, ນຳເອົາເງິນຕາເຂົ້າມາໃຫ້ຫຼາຍຂຶ້ນ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ປ່າໄມ້ ໃຫ້ຮູ້ວ່າ ໃນໄລຍະຜ່ານມາ ການຜະລິດໝາກມ່ວງຢູ່ ສປປ ລາວ ແມ່ນມີການຂະຫຍາຍຕົວສະແດງອອກໃນປີ 2023 ທົ່ວປະເທດມີເນື້ອທີ່ປູກໝາກມ່ວງປະມານ 2,200 ກວ່າເຮັກຕາ, ຄາດຄະເນຜົນຜະລິດ 27,000 ໂຕນ, ໃນນັ້ນເປັນເນື້ອທີ່ປູກຂອງຜູ້ປະກອບການ 2,100 ກວ່າເຮັກຕາ ແລະ ເນື້ອທີ່ຂອງປະຊາຊົນປະມານ 102 ເຮັກຕາ. ພື້ນທີ່ປູກໝາກມ່ວງສ່ວນຫຼາຍແມ່ນຢູ່ແຂວງບໍລິຄຳໄຊ, ອຸດົມໄຊ, ບໍ່ແກ້ວ, ຫຼວງນ້ຳທາ, ຄຳມ່ວນ, ໄຊຍະບູລີ ແລະ ນະຄອນຫຼວງວຽງຈັນ. ຈຸດປະສົງການສົ່ງອອກເພື່ອເປີດຕະຫຼາດ ສປ ຈີນ ຕະຫຼາດໃຫຍ່ອັນທີສອງ ແລະ ຈຸດປະສົງທີສອງແຫຼະ ຢັ້ງຢືນອີກເທື່ອໜຶ່ງວ່າເຕັກນິກວິຊາການຂອງ ສປປ ລາວ ກໍຖືວ່າທຽມທັນກັບປະເທດໃກ້ຄຽງແຫຼະ ດ້ວຍການກວດກາຢັ້ງຢືນສົ່ງອອກ ແລະ ແມ່ນເຕັກນິກຂອງຝ່າຍລາວເອງ ເພາະວ່າໝາກມ່ວງລາວເປັນໝາກມ່ວງທີ່ສະອາດ ພວກເຮົາຖືເນັ້ນສະອາດເນາະ ໄດ້ຮັບການຢັ້ງຢືນຄວາມສະອາດປອດໄພຄັກແນ່ ໂດຍແມ່ນການຮ່ວມມືລະຫວ່າງກະຊວງກະສິກຳປ່າໄມ້ ໂດຍສະເພາະແມ່ນກົມປູກຝັງຂອງເຮົາກັບອົງການພາສີແຫ່ງຊາດຈີນ ກວດເນາະ ກວດແຕ່ພື້ນທີ່ສາງຫຸ້ມຫໍ່ ແລະ ການສົ່ງອອກເປັນໝາກມ່ວງທີ່ສະອາດ ເປັນໝາກມ່ວງທີ່ມີຄຸນນະພາບດີ ໂດຍສະເພາະແມ່ນເນື້ອໝາກມ່ວງລົດຫວານ ແລະ ກະຈຳນວນແປ້ງທີ່ໄດ້ມາດຕະຖານຂອງປະເທດເຮົາ. ຕໍ່ໄປພວກເຮົາຈະສົ່ງອອກເປັນປົກກະຕິ ເພາະວ່າພາຍຫຼັງທີ່ພວກເຮົາໄດ້ເຊັນແຕ່ປີທ້າຍປີ 2023 ເຊັນຂໍ້ກຳນົດເງື່ອນໄຂສອງລະບາດ ແຕ່ໃຊ້ເວລາເກືອບປີກວ່າ ຈຶ່ງສາມາດຜ່ານເຕັກນິກດັ່ງກ່າວ ຕໍ່ໄປຖືວ່າສາມາດສົ່ງອອກເປັນປົກກະຕິໄດ້. ສຳລັບການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ, ຄາດວ່າໃນປີ 2025 ນີ້ ບໍລິສັດຈະສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ ແລະ ໃນປີ 2026 ຈະສົ່ງອອກໝາກມ່ວງໄປ ສປ ຈີນ ປະມານ 15,000 ໂຕນ, ໂດຍແມ່ນບໍລິສັດເຫີໜານຊາງຈິວ ເຕັກນິກກະສິກຳຈຳກັດ ແລະ ບໍລິສັດຄຳແສງພັດທະນາກະສິກຳເປັນຜູ້ສົ່ງອອກ. ເປັນແບບນີ້ແລ້ວ ສຳລັບທ່ານຜູ້ຊົມທາງບ້ານທ່ານໃດທີ່ມີພື້ນທີ່ເປົ່າວ່າງ ຫຼືວ່າມີເນື້ອທີ່ດິນຈຳນວນຫຼາຍ ອາດຈະຄິດເຫັນໝາກມ່ວງເປັນພືດອີກຊະນິດໜຶ່ງທີ່ສາມາດຈະສ້າງເສດຖະກິດໄດ້ດີເນາະ. ເຈົ້າ ເພາະວ່ານີ້ປູກກໍໃຊ້ເວລາບໍ່ດົນເດ້ ບໍ່ຫຼາຍປີເດ້ ປີສອງປີກໍສາມາດເປັນໝາກໄດ້ແລ້ວ. ເຈົ້າ ນີ້ເປັນໂອກາດດີເລີຍ ເພາະວ່າອັນນີ້ເປັນຄັ້ງທຳອິດທີ່ເຮົາໄດ້ສົ່ງອອກໝາກມ່ວງຈາກລາວເຮົາໄປຈີນ. ເມື່ອກ່ອນນີ້ມ່ວງຂຽວສະເຫວີຍນີ້ລາຄາສູງເນາະ ແມ່ນບໍ່? ດຽວນີ້ຫຼາຍຄົນປູກໄດ້ລາຄາຫຼຸດລົງມາ ລາຄາກໍຫຼຸດລົງມາ. ບາງຄົນນີ້ເຫຼືອແຈກຢາຍກັນກິນເລີຍ. ປີນີ້ ນີ້ແຫຼະມີຫຼາຍນະ ປີນີ້ນີ້ເອີ້ນວ່າເອົາມາຕ້ອນມາເປັນເຄື່ອງຕ້ອນຂອງຝາກຫຼາຍເດ້ ສຳລັບໝາກມ່ວງ ຢູ່ຫ້ອງການເຮົານີ້ກໍຫຼາຍ ເນາະ ປີນີ້. ເຈົ້າ ເອົາ ພວກເຮົາມາຕໍ່ທີ່ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ນຳໃຊ້ຄວາມກ້າວໜ້າຂອງເຕັກໂນໂລຊີເຂົ້າມາໜູນໃຊ້ໃນວຽກງານ ເພື່ອປັບປຸງການບໍລິການໃຫ້ມີຄວາມສະດວກ, ມີຄວາມວ່ອງໄວ, ທັນສະໄໝ, ບົນພື້ນຖານຄວາມປອດໄພ ແລະ ໄດ້ມາດຕະຖານສາກົນ, ໂດຍມີການເປີດນຳໃຊ້ຜະລິດຕະພັນ One Bank Kit Application. ການເປີດນຳໃຊ້ຜະລິດຕະພັນ One Bank Kit Application ເຂົ້າຮ່ວມມີທ່ານ ນັນທະລາດ ແກ້ວປະເສີດ ຮອງຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ ຫຼື BCEL, ທ່ານນາງ ລຳມອນ ສິມມະໄລວົງ ຮອງຫົວໜ້າກົມຄຸ້ມຄອງລະບົບການຊຳລະ, ມີຮອງຫົວໜ້າກົມຄຸ້ມຄອງທະນາຄານທຸລະກິດ ພ້ອມດ້ວຍບັນດາຄະນະກົມ, ຄະນະພະແນກທີ່ກ່ຽວຂ້ອງຈາກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະກົມຈາກກະຊວງສຶກສາທິການ ແລະ ກິລາ, ບັນດາລູກຄ້າທະນາຄານ, ບໍລິສັດໃນເຄືອ. ການເປີດນຳໃຊ້ຜະລິດຕະພັນ One Bank Kit Application ໃນຄັ້ງນີ້ ເປັນອີກບາດກ້າວໜຶ່ງແຫ່ງການພັດທະນາຂອງທະນາຄານການຄ້າຕ່າງປະເທດລາວມະຫາຊົນ ເພື່ອຈະຂະຫຍາຍ ແລະ ປັບປຸງການບໍລິການໃຫ້ສາມາດຕອບໂຈດໃນຊີວິດປະຈຳວັນ ແລະ ເຂົ້າເຖິງລູກຄ້າໃນທຸກຮູບແບບ ໃນການນຳໃຊ້ບັນຊີແບບຮ່ວມກັນ, ເຊິ່ງຜູ້ປົກຄອງຈະສາມາດສ້າງສິດນຳໃຊ້ ແລະ ມອບໃຫ້ລູກ ຫຼື ຄົນໃນຄອບຄົວຂອງຕົນເອງ ເພື່ອໄປນຳໃຊ້ຜ່ານ One Bank Kit ທີ່ມີຮູບແບບການນຳໃຊ້ທີ່ງ່າຍດາຍ, ມີຕາໜ່າງລູກຫຼິ້ນ, ທີ່ມີສີສັນກວ່າ ແລະ ກະຈັດສັນສະເພາະແຕ່ຟັງຊັນທີ່ນຳໃຊ້ໃນຊີວິດປະຈຳວັນເປັນພື້ນຖານ, ແນໃສ່ລູກຄ້າທີ່ເປັນເດັກນ້ອຍ ຮຸ່ນເຍົາວະຊົນ ເປັນອີກບາດກ້າວໜຶ່ງສຳຄັນໃນການພັດທະນາການບໍລິການທາງການເງິນ. ເຊື່ອໝັ້ນວ່າການປູກຝັງທັກສະທາງການເງິນຕັ້ງແຕ່ນ້ອຍ ຄືຮາກຖານທີ່ໝັ້ນຄົງ ເພື່ອຈະເປັນເຄື່ອງມືທີ່ຊ່ວຍໃຫ້ເດັກນ້ອຍຮຽນຮູ້ການວາງແຜນໃນການໃຊ້ເງິນຂອງເຂົາເຈົ້າດ້ວຍຕົນເອງໃນອະນາຄົດ. ຈະພາທ່ານຜູ້ຊົມໄປເບິ່ງບັນຍາກາດຂອງການປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ 1 ມິຖຸນາ ຢູ່ທີ່ແຂວງຈຳປາສັກ. ໂດຍການໃຫ້ກຽດເຂົ້າຮ່ວມຂອງທ່ານນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ມີພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ, ມີບັນດາທ່ານຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ເລຂາພັກເມືອງ, ເລຂາພັກນະຄອນ, ການນຳຈາກພະແນກການ, ກົມກອງອ້ອມຂ້າງແຂວງ, ສະມາຄົມນັກທຸລະກິດແມ່ຍິງແຂວງ, ກຸ່ມບໍລິສັດເອເດນອຸດົມຜົນຈຳກັດຜູ້ດຽວ, ສະຖາບັນການສຶກສາອ້ອມຂ້າງແຂວງ, ນ້ອງນ້ອຍນັກຮຽນປະຖົມພາຍໃນນະຄອນປາກເຊ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຄຳ ນີລະວົງ ວ່າການຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ລາຍງານການກະກຽມຄວາມພ້ອມໃນການປູກຕົ້ນໄມ້ວ່າ ໃນປີ 2025 ນີ້ ເພື່ອສ້າງຂະບວນການ ພ້ອມທັງປູກຈິດສຳນຶກໃຫ້ທົ່ວສັງຄົມ, ທົ່ວແຂວງຈຳປາສັກມີແຜນປູກໄມ້ທັງໝົດ 950 ເຮັກຕາ. ສ່ວນການປູກຕົ້ນໄມ້ຢູ່ຕະໜາດເນລະມິດຄັ້ງນີ້ ແມ່ນປູກຕາມແຄມທາງ ແລະ ບໍລິເວນສວນວັດທະນະທຳ, ເຊິ່ງມີຄວາມຍາວທັງໝົດ 2,292 ແມັດ. ຈຳນວນຕົ້ນໄມ້ທີ່ຈະປູກແມ່ນ 1,830 ຕົ້ນ. ຊະນິດຕົ້ນໄມ້ອຸດສາຫະກຳມີສີ່ຊະນິດຄື ຕົ້ນດູ່ 300 ຕົ້ນ, ຕົ້ນຢາງນາ ແລະ ຕົ້ນແຄນ ປູກເສີມກອງ 1,530 ຕົ້ນ, ເພື່ອສ້າງສະຖານທີ່ດັ່ງກ່າວເປັນປອດຂອງນະຄອນປາກເຊໃນອະນາຄົດ. ໂອກາດກ່າວເປີດພິທີ, ທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ ມີຄຳເຫັນວ່າ ປ່າໄມ້ສຸດທີ່ມີຄວາມໝາຍສຳຄັນຕໍ່ຊີວິດຂອງມະນຸດ ແລະ ສິ່ງທີ່ມີຊີວິດທຸກຢ່າງ, ເພາະວ່າປ່າໄມ້ຊ່ວຍຜະລິດອອກຊີເຈນໃຫ້ແກ່ໂລກ ແລະ ດູດຊັບຄາບອນໄດອອກໄຊ ເພື່ອຊ່ວຍຫຼຸດຜ່ອນບັນຫາໂລກຮ້ອນ. ນອກນີ້, ປ່າໄມ້ຍັງເປັນບ່ອນກຳເນີດຂອງແຫຼ່ງນ້ຳທຳມະຊາດ, ທັງເປັນຖິ່ນອາໄສຂອງສັດປ່າ ແລະ ພືດຜັກຫຼາຍຊະນິດ. ປ່າໄມ້ຍັງມີບົດບາດສຳຄັນໃນການປະກອບສ່ວນໃນການພັດທະນາຂອງເສດຖະກິດ ເຊັ່ນ ການສະໜອງໄມ້, ຢາສະໝຸນໄພ ແລະ ສິນຄ້າເຄື່ອງປ່າຂອງດົງທີ່ສຳຄັນຕ່າງໆ. ດັ່ງນັ້ນຈຶ່ງຮຽກຮ້ອງມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ຜູ້ປະກອບການ, ຕະຫຼອດຮອດປວງຊົນຊາວແຂວງຈຳປາສັກ ຈົ່ງເຊີດຊູສະຕິຮັກຊາດ ແລະ ຫວງແຫນປ່າໄມ້, ປະກອບສ່ວນຕາມເງື່ອນໄຂ ແລະ ທ່າແຮງຄວາມອາດສາມາດໃນການປູກໄມ້, ຟື້ນຟູປ່າ, ໄປຄຽງຄູ່ກັບການຄຸ້ມຄອງ, ປົກປັກຮັກສາປ່າໄມ້ ອັນເປັນມໍລະດົກຂອງຊາດ ໃຫ້ນັບມື້ອຸດົມສົມບູນ ແລະ ຍືນນານ. ຄຽງຄູ່ກັບການພັດທະນາເສດຖະກິດສັງຄົມຂອງຊາດ ກໍຄືຂອງແຂວງ ແລະ ເປັນການປົກປັກຮັກສາສິ່ງແວດລ້ອມໃຫ້ນັບມື້ຂະຫຍາຍຕົວຂຶ້ນເລື້ອຍໆ ຕາມທິດສີຂຽວ ແລະ ຍືນຍົງ. ໃນພິທີຍັງມີການສະແດງສິລະປະ ແລະ ມອບຂອງຂວັນໃຫ້ນ້ອງນ້ອຍນັກຮຽນ ເພື່ອປະກອບສ່ວນສະເຫຼີມສະຫຼອງວັນເດັກນ້ອຍສາກົນ ວັນທີ 1 ມິຖຸນາ ໂດຍການໃຫ້ກຽດເຂົ້າຮ່ວມມອບໂດຍທ່ານນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ ພ້ອມດ້ວຍການນຳຂອງແຂວງ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງເຂົ້າຮ່ວມມອບ. ຈາກນັ້ນກໍໄດ້ມີການຮ່ວມປູກຕົ້ນໄມ້ຢ່າງເປັນຂະບວນການຕື່ມອີກ. ໄປຕໍ່ແຂວງເຊກອງ ຢູ່ເມືອງລະມາມ ໄດ້ສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ, ທ່ານ ກົງໃຈ ໄຊຍະວົງ ຜູ້ອຳນວຍການກຸ່ມບໍລິສັດກົງໃຈຈຳກັດ, ມີອຳນາດການປົກຄອງບ້ານ, ນັກຮຽນ, ນັກສຶກສາເຂົ້າຮ່ວມ. ທ່ານ ພອນປະເສີດ ມະນີວົງ ຮອງອຳນວຍການກຸ່ມບໍລິສັດກົງໃຈຈຳກັດ ກ່າວວ່າ ໂດຍປະຕິບັດຕາມແຈ້ງການຂອງທ່ານເຈົ້າແຂວງເຊກອງ ສະບັບເລກທີ 12 ທັບ ສກ ລົງວັນທີ 27 ພຶດສະພາ 2025 ວ່າດ້ວຍການສ້າງຂະບວນການປູກຕົ້ນໄມ້ ເນື່ອງໃນວັນປູກຕົ້ນໄມ້ແຫ່ງຊາດ ຕິດພັນກັບວັນເດັກນ້ອຍສາກົນ ວັນທີ 1 ມິຖຸນາ ປີ 2025 ໃນນາມພາກທຸລະກິດ ກໍຄືກຸ່ມບໍລິສັດກົງໃຈຈຳກັດ ໄດ້ເລັງເຫັນຄວາມສຳຄັນຂອງການຮັກສາລະບົບນິເວດໃນທຳມະຊາດ ແລະ ການຟື້ນຟູປ່າໄມ້ໃຫ້ມີຄວາມສົມດຸນກັບການຊົມໃຊ້ຕົວຈິງ. ດັ່ງນັ້ນຈຶ່ງໄດ້ມີການປູກທົດແທນຄືນ, ທັງເປັນການປູກເພື່ອເປັນແຫຼ່ງວັດຖຸດິບ ສະໜອງໃຫ້ແກ່ໂຮງງານບົດໄມ້ຜະລິດຖ່ານຂາວອັດແທ່ງ, ຫຼຸດຜ່ອນການຕັດໄມ້ຈາກປ່າທຳມະຊາດ. ມື້ນີ້ເຮົາມາຈັດປະຕິບັດຕົວຈິງເນາະ ການປູກໄມ້ເນາະ ຢູ່ດິນເນື້ອທີ່ 28 ເຮັກຕາ. ຕອນນີ້ເພິ່ນປູກແມ່ນ 4,000 ເບ້ຍ ແລະ ຕໍ່ໆໄປເພິ່ນຊິປູກຕື່ມນະ. ເຮົາໄດ້ເຫັນໃນການສຳຄັນຂອງການປູກຕົ້ນໄມ້ເນາະ ເພາະວ່າມັນມີການປ່ຽນແປງສະພາບອາກາດ ເພື່ອສະໜອງວັດຖຸດິບໃຫ້ແກ່ໂຮງງານເນາະ ເພື່ອຫຼຸດຜ່ອນການຕັດໄມ້ທຳມະຊາດ ແລະກະສະໜັບສະໜູນໃຫ້ປະຊາຊົນບ້ານໃກ້ຄຽງເນາະ ຫັນມາປູກເພື່ອດ້ານການທາງເສດຖະກິດ. ການປູກຕົ້ນໄມ້ກຸ່ມບໍລິສັດກົງໃຈຈຳກັດໃນປີນີ້ມີທັງໝົດ 35,000 ເບ້ຍ ໃນພື້ນທີ່ 28 ເຮັກຕາ, ໂດຍເບ້ຍໄມ້ທີ່ນຳມາປູກແມ່ນເບ້ຍໄມ້ຕິ້ວເປັນສ່ວນຫຼາຍ. ໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ໄດ້ຍົກໃຫ້ເຫັນຄວາມໝາຍຄວາມສຳຄັນຂອງການປູກຕົ້ນໄມ້ ເພື່ອຮັກສາລະບົບນິເວດໃຫ້ມີຄວາມສົມດຸນ, ເຊິ່ງໃນໄລຍະຜ່ານມາ ກໍຄືປັດຈຸບັນ, ຄະນະພັກຄະນະນຳແຂວງເຊກອງ ໄດ້ຖືສຳຄັນຕໍ່ການຮັກສາສິ່ງແວດລ້ອມໃຫ້ມີຄວາມຍືນຍົງ, ສາມາດຊົມໃຊ້ໄດ້ຢ່າງຍາວນານ, ໂດຍໄດ້ຊີ້ນຳທັງພາກລັດ, ພາກທຸລະກິດ ແລະ ເອກະຊົນ ໃຫ້ຄວາມສຳຄັນຕໍ່ກັບການປູກທົດແທນຄືນ, ເພາະການປູກຕົ້ນໄມ້ເປັນໜ້າທີ່ຂອງໝົດທຸກຄົນ, ເປັນຄວາມຮັບຜິດຊອບຂອງທົ່ວສັງຄົມ. ພ້ອມນີ້, ພາກສ່ວນກ່ຽວຂ້ອງກໍຕ້ອງໄດ້ສືບຕໍ່ຊຸກຍູ້ຫົວໜ່ວຍທຸລະກິດອື່ນໆ ທີ່ເຄື່ອນໄຫວຢູ່ແຂວງເຊກອງ ໃຫ້ມີຄວາມຈິງໃຈປະກອບສ່ວນໃນການຟື້ນຟູປ່າໄມ້ທຳມະຊາດ ດ້ວຍການປູກຕົ້ນໄມ້ໃຫ້ເພີ່ມຂຶ້ນໃນທຸກໆປີ. ກອງປະຊຸມສຳມະນາພາຍໃຕ້ຫົວຂໍ້ ວຽກງານຊາວກະສິກອນລາວໄລຍະໃໝ່ ທົ່ວແຂວງສະຫວັນນະເຂດ. ໂອກາດເປີດກອງປະຊຸມ, ທ່ານ ເຢຍເກີຍາ ໜໍ່ຈໍຈົງຕົວ ຮອງປະທານສູນກາງແນວລາວສ້າງຊາດ ກ່າວວ່າ ໃນຊົນນະບົດປະເທດເຮົາມີປະຊາຊົນອາໄສດຳລົງຊີວິດເຖິງ 80 ກວ່າສ່ວນຮ້ອຍ, ໃນນີ້ມີຊາວກະສິກອນອາຊີບໃນຂົງເຂດກະສິກຳກວມເຖິງ 70 ກວ່າສ່ວນຮ້ອຍ. ປະຊາຊົນໃນຊຸມຊົນເຫຼົ່ານີ້ເຮັດການຜະລິດກະສິກຳເພື່ອສະໜອງສະບຽງອາຫານ ແລະ ທັນຍາຫານໃຫ້ສັງຄົມ, ທັງເຮັດວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ທັງເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ທັງແມ່ນພາກສ່ວນສະໜອງວັດຖຸດິບໃຫ້ໂຮງງານປຸງແຕ່ງຜະລິດຕະພັນກະສິກຳ. ເຊິ່ງກອງປະຊຸມຄັ້ງນີ້ແມ່ນການທົບທວນຄວາມຮັບຮູ້, ຄວາມເຂົ້າໃຈ, ຄວາມເປັນເອກະພາບໃນການເຄື່ອນໄຫວວຽກງານຊາວກະສິກອນຢ່າງກົມກ່ຽວໃຫ້ເລິກເຊິ່ງ, ແນໃສ່ຮັບປະກັນການສ້າງສາອົບຮົມເຕົ້າໂຮມຄວາມສາມັກຄີໃນຖັນແຖວຊາວກະສິກອນ ພາຍໃຕ້ການນຳພາຂອງພັກຢ່າງໜັກແໜ້ນເຂັ້ມແຂງ. ປັບປຸງໄດ້ພັນທະພາບກຳມະກອນຊາວກະສິກອນ, ປັບປຸງ ແລະ ຫັນປ່ຽນບັນດານະໂຍບາຍທີ່ບໍ່ສອດຄ່ອງໃຫ້ມີຄວາມສອດຄ່ອງກວ່າເກົ່າ ແລະ ນຳພາຊີ້ນຳການຈັດຕັ້ງປະຕິບັດໃຫ້ເກີດໝາກຜົນຕົວຈິງ, ແກ້ໄຂຂໍ້ຫຍໍ້ທໍ້ຈຳກັດຕ່າງໆ. ໃນນີ້ຕ້ອງມີກົນໄກ ຫຼື ນະໂຍບາຍຂອງພັກ ແລະ ລັດ ກໍຄື ບັນດາການຈັດຕັ້ງຂະແໜງການຕ່າງໆ ຈະຕ້ອງສຳພັນກັນ, ຮ່ວມມືກັນຄົ້ນຄວ້າປັບປຸງແກ້ໄຂ ແລະ ວາງນະໂຍບາຍຢ່າງລະອຽດຕໍ່ຊາວກະສິກອນໃຫ້ສາມາດປ່ຽນແປງດ້ານແນວຄິດ ແລະ ພຶດຕິກຳ. ເວົ້າເຖິງແຫຼ່ງທຶນ, ເຕັກນິກ, ວິທະຍາສາດ, ວິທະຍາການຂົງເຂດກະສິກຳ, ຕະຫຼາດການຊື້ຂາຍ. ໃນກອງປະຊຸມຍັງໄດ້ເຜີຍແຜ່ແຈ້ງການເລື່ອງທິດຊີ້ນຳກ່ຽວກັບການຄົ້ນຄວ້າສ້າງຕັ້ງສະຫະພັນຊາວກະສິກອນລາວ, ໂດຍໄດ້ໃຫ້ສືບຕໍ່ຜັນຂະຫຍາຍຜົນການຄົ້ນຄວ້າ ໂດຍການປັບປຸງ ແລະ ເພີ່ມທະວີບົດບາດຂອງບັນດາກົງຈັກທີ່ມີຢູ່ຂອງສູນກາງແນວລາວສ້າງຊາດ, ບັນດາກະຊວງທີ່ກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ, ໂດຍສະເພາະແມ່ນແນວໂຮມຢູ່ຮາກຖານ, ປະຕິບັດພາລະບົດບາດປະສານງານ, ໂຄສະນາເຜີຍແຜ່ແນວທາງຂອງພັກໃຫ້ແທດເຖິງຊາວກະສິກອນ, ສົ່ງເສີມ ແລະ ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊາວກະສິກອນ, ຊ່ວຍຂຸດຄົ້ນທ່າແຮງບົ່ມຊ້ອນ, ສ້າງໃຫ້ຊາວກະສິກອນຮູ້ວິທີທຳມາຫາກິນແບບໃໝ່, ຮູ້ຫາເງິນ ແລະ ຫຼຸດພົ້ນຈາກຄວາມທຸກຍາກເທື່ອລະກ້າວ. ຢາກເຮັດໄດ້ແນວນັ້ນ, ຕ້ອງຊ່ວຍໃຫ້ເຂົາເຈົ້າສາມາດເຂົ້າເຖິງແຫຼ່ງທຶນ, ຕະຫຼາດ, ວິທະຍາສາດ, ວິທະຍາການ ແລະ ເຕັກໂນໂລຊີ ເພື່ອເພີ່ມປະສິດທິພາບການຜະລິດ. ຄຽງຄູ່ກັນນັ້ນ, ກໍປັບປຸງບັນດາສະມາຄົມທີ່ສົ່ງເສີມການຜະລິດ, ກອງທຶນສົ່ງເສີມ SME, ກອງທຶນຊ່ວຍເຫຼືອເຊິ່ງກັນແລະກັນຢູ່ທ້ອງຖິ່ນ, ສົ່ງເສີມຜະລິດຕະພັນໂອດອບ, ສະຫະກອນ, ກຸ່ມການຜະລິດ ໃຫ້ມີຄວາມເຂັ້ມແຂງຂຶ້ນຕື່ມ. ພ້ອມນີ້ ພາກສ່ວນຕ່າງໆທີ່ກ່ຽວຂ້ອງກໍໄດ້ປະກອບຄຳຄິດຄຳເຫັນແລກປ່ຽນຕໍ່ກອງປະຊຸມນຳອີກ. ພະແນກກະສິກຳ ແລະ ປ່າໄມ້ແຂວງອັດຕະປື ໄດ້ຮ່ວມກັບໂຄງການກະສິກຳເພື່ອໂພຊະນາການໄລຍະທີ 2 ສະຫຼຸບວຽກງານປະຈຳປີ 2024. ໃນທີ່ປະຊຸມ ທ່ານ ເພັດພູມີ ພູນທະວີໄຊ ຮອງປະສານງານຂັ້ນເມືອງ ໄດ້ລາຍງານການຈັດຕັ້ງປະຕິບັດກິດຈະກຳຂອງໂຄງການກະສິກຳເພື່ອໂພຊະນາການໄລຍະ 2 ປະຈຳປີ 2024 ແລະ ສະຫຼຸບຄືນໃນໄຕມາດ 1 ປີ 2025. ສຳລັບເມືອງສະໜາມໄຊ ໂຄງການໄດ້ກວມເອົາ 25 ບ້ານເປົ້າໝາຍ ໂດຍແມ່ນຫ້ອງການກະສິກຳ ແລະ ປ່າໄມ້ເປັນຜູ້ຄຸ້ມຄອງໂຄງການ ແລະ ມີຫ້ອງການເຂົ້າຮ່ວມຢູ່ຂັ້ນເມືອງ ເຊັ່ນ ຫ້ອງການສາທາລະນະສຸກ, ຫ້ອງການແຜນການ ແລະ ການລົງທຶນ, ຫ້ອງການການເງິນ, ສະພາການຄ້າ, ສະຫະພັນແມ່ຍິງເມືອງ, ຄູ່ຮ່ວມພັດທະນາ, ອົງການຈັດຕັ້ງສາກົນທີ່ກ່ຽວຂ້ອງທັງພາຍໃນ ແລະ ຕ່າງປະເທດ. ຜູ້ຈັດຕັ້ງປະຕິບັດຕົວຈິງແມ່ນເມືອງ, ບ້ານ, ກຸ່ມຊາວກະສິກອນ ແລະ ຜູ້ປະກອບການ. ຈຸດປະສົງເພື່ອເຮັດໃຫ້ 28,000 ຄົວເຮືອນທີ່ມີຄວາມສ່ຽງໃນເຂດເປົ້າໝາຍໂຄງການ ໄດ້ຮັບການປັບປຸງໃຫ້ມີລາຍຮັບເພີ່ມຂຶ້ນ 20% ເມື່ອຮອດປີ 2030. ຜ່ານມາໄດ້ສຳເລັດການວາງແຜນພັດທະນາຂັ້ນບ້ານຈຳນວນຫ້າບ້ານ ຄື ບ້ານບຸງແກ້ວ, ບ້ານຫາດອຸດົມ, ບ້ານຄັນໝາກນາວ, ບ້ານສົມປອຍ ແລະ ບ້ານຕະເຫງົາ. ມີຜູ້ເຂົ້າຮ່ວມ 747 ທ່ານ, ຍິງ 426 ທ່ານ. ສຳເລັດການຄັດເລືອກຄະນະໂພຊະນາການຂັ້ນບ້ານຈຳນວນ 25 ຄົນ, ຍິງເຈັດຄົນ. ສຳເລັດການຄັດເລືອກຜູ້ອຳນວຍຄວາມສະດວກກະສິກຳເພື່ອໂພຊະນາການຈຳນວນ 15 ຄົນ, ຍິງ 15 ຄົນ. ການເຂົ້າຮ່ວມກິດຈະກຳຂອງສູນຮຽນຮູ້ໂພຊະນາການຂອງຊາວບ້ານຫ້າບ້ານເປົ້າໝາຍ, ຜູ້ເຂົ້າຮ່ວມ 328 ທ່ານ, ຍິງ 281 ທ່ານ. ສັງລວມລາຍຊື່ຜູ້ຂຽນຟອມສະໝັກທຶນສວນຄົວຂອງໂຄງການຈຳນວນ 272 ທ່ານ, ຍິງ 272 ທ່ານ. ສຳເລັດການຈັດສົ່ງອຸປະກອນກໍ່ສ້າງ ແລະ ການກໍ່ສ້າງສູນຮຽນຮູ້ໂພຊະນາການບ້ານ ຈຳນວນຫ້າບ້ານເປົ້າໝາຍຂອງໂຄງການ. ເຂົ້າຮ່ວມຝຶກອົບຮົມອາຫານປອດໄພ ແລະ ເກັບກຳຂໍ້ມູນສະຖານທີ່ແປຮູບອາຫານສາມທ່ານ, ຍິງໜຶ່ງທ່ານ. ລົງປະເມີນການສ້າງຕັ້ງທະນາຄານເຂົ້າຫ້າບ້ານເປົ້າໝາຍ 2024 ແລະ 10 ບ້ານເປົ້າໝາຍ 2025 ມີຜູ້ເຂົ້າຮ່ວມ 72 ທ່ານ, ຍິງ 30 ທ່ານ. ສຳເລັດການລົງເກັບກຳຂໍ້ມູນພືດອາຫານຈາກປ່າ ແລະ ປຶກສາຫາລືກັບບ້ານເປົ້າໝາຍສອງບ້ານ ຄື ບ້ານຫາດອຸດົມໄຊ ແລະ ບ້ານສົມປອຍ. ສຳເລັດການຝຶກອົບຮົມເຕັກນິກການແປຮູບອາຫານ ມີຜູ້ເຂົ້າຮ່ວມສີ່ທ່ານ, ຍິງສອງທ່ານ. ໄດ້ຮັບຮອງເອົາກິດຈະກຳການລົງທຶນວຽກການພືດອາຫານຈາກປ່າສອງບ້ານ ຄື ບ້ານຫາດອຸດົມໄຊ ແລະ ບ້ານສົມປອຍ. ໄດ້ລົງສ້າງຕັ້ງກຸ່ມຜະລິດກະສິກຳທັງຫ້າບ້ານເປົ້າໝາຍຈຳນວນ 14 ກຸ່ມ ມີສີ່ກິດຈະກຳ ຄື ລ້ຽງໝູສາມກຸ່ມ, ລ້ຽງແບ້ຫ້າກຸ່ມ, ລ້ຽງເປັດສອງກຸ່ມ ແລະ ລ້ຽງໄກ່ສີ່ກຸ່ມ. ຜູ້ເຂົ້າຮ່ວມທັງໝົດ 323 ທ່ານ, ຍິງ 244 ທ່ານ. ແລະ ວຽກງານປິ່ນອ້ອມດ້ານອື່ນໆຂອງໂຄງການກໍໄດ້ຮັບການຮ່ວມມືຈາກພາກສ່ວນຢ່າງມີຜົນສຳເລັດ. ໃນທີ່ປະຊຸມບັນດາ